ສະບາຍດີເນາະ, ມື້ນີ້ມາພົບກັບຂ້ອຍຄືເກົ່າທຸກຄົນ. ມື້ນີ້ຄຳກອງຊິມາບອກທຸກຄົນເນາະ, ຜູ້ບາງຄົນກະເປັນຫ່ວງເປັນໃຍທຸກຄົນເລີຍ. ຂອບໃຈຫຼາຍໆເນາະ ທີ່ວ່າຄຳກອງເຮັດຄລິບລົງໄປວ່າຂໍຄວາມຊ່ວຍເຫຼືອເນາະ ແລະກະແນະນຳບ່ອນປິ່ນປົວເນາະ ຫຼືວ່າບ່ອນຮັກສາເນາະ. ອັນນີ້ຄຳກອງກໍຂອບໃຈຫຼາຍໆ ທີ່ເປັນຫ່ວງເປັນໃຍທຸກຄົນເລີຍ. ອັນນີ້ເນາະ ຄຳກອງມາອັບເດດອາການຄລິບນີ້ເລີຍເນາະທຸກຄົນ. ເຮົາໄດ້ກິນຢາເລີ່ມຕັ້ງແຕ່ວັນທີ 14 ທຸກຄົນ, 14 ເນາະ, 14 15 16 17 18 19 ເນາະ. ກິນຢາເປັນເວລາ 6 ມື້ແລ້ວທຸກຄົນເນາະ, ຮູ້ສຶກວ່າອາການນະດີຂຶ້ນໄດ໋ເນາະ, ແຕ່ວ່າມີຄັນຄໍຢູ່ເລັກໆນ້ອຍໆເນາະ, ໄອກະເປັນບາງຄັ້ງຄາວທຸກຄົນເນາະ, ກໍຮູ້ສຶກວ່າດີຂຶ້ນຢູ່ໄດ໋. ອັນນີ້ເຮົາກະຮູ້ສຶກວ່າດີໃຈເນາະ, ຮ່າງກາຍເຮົາກະເລີ່ມແຂງແຮງ ແລ້ວກະຟື້ນຟູຂຶ້ນມາຫຼາຍເຕີບແລ້ວທຸກຄົນເລີຍເນາະ. ເມື່ອຍກະເຊົາແລ້ວ ບໍ່ໄດ້ເມື່ອຍແລ້ວເນາະ, ມີແຕ່ໄອກະເລັກນ້ອຍນະທຸກຄົນ. ເພາະວ່າຕອນນີ້ຢາທີ່ວ່າແພດເພິ່ນວາງໃຫ້ເນາະ, ເຮົາກະກິນໄປກະຍັງບໍ່ທັນເບິດເນາະ, ແລ້ວເຮົາຊິກິນຢາໃຫ້ມັນເບິດເນາະ ຕາມທີ່ເພິ່ນກຳນົດເນາະ, ແລະເຮົາຍັງໄປກວດເບິ່ງອີກເທື່ອໜຶ່ງ ຫຼືວ່າໄປເອັກຊະເຣກວດຄືນເນາະ ວ່າມັນຊິດີຄັກລະບໍ່ ຫຼືວ່າຍັງມີຄ້າງຄາຢູ່ເນາະ. ແຕ່ວ່າຄຳກອງກໍຂໍກິນຢາຊຸດທີ່ເພິ່ນວາງໃຫ້ນີ້ເບິດເສຍກ່ອນ, ຍັງໄປຫາເນາະ, ຍັງໄປຫາເພິ່ນອີກເທື່ອໜຶ່ງ. ເພາະວ່າຕອນນີ້ເຮົາກະດຳໄຮ່ດຳນາເຮົາກະຍັງບໍ່ຫຼາຍເນາະ, ຍັງອີກສອງສາມໄຮ່ກະແລ້ວແຫຼະທຸກຄົນເອີຍ. ເຮົາກະພໍດີໄດ້ໂອກາດພັກຜ່ອນແດ່ ແລ້ວກະໄປຫາໝໍນຳແດ່ ແລ້ວກະໄດ້ພັກຜ່ອນຮ່າງກາຍຕົວເອງແດ່ເນາະ, ຫຼັງຈາກເຮັດນາແລ້ວໄດ໋. ຖ້າວ່າມັນດີປົກກະຕິ ເຮົາກະຈະປ່ຽນທິດ ຫຼື ຫາເງິນໄດ້ບາດນີ້ໄດ໋, ພໍໄດ້ເງິນໃຊ້ທຸກຄົນເນາະ. ຖ້າມັນດີຄັກແລ້ວກະໄປຫາເງິນກ່ອນ ສູ້ງານຕໍ່ເນາະ, ຢູ່ບ້ານເຮົານີ້ແຫຼະທຸກຄົນເອີຍ, ເພື່ອຊິໄດ້ເງິນມາຊື້ນົມ ຊື້ເຂົ້າໃຫ້ລູກສາວເນາະ. ລູກສາວກໍຍັງນ້ອຍຢູ່ທຸກຄົນເອີຍ, ເຮັດແນວໃດຊະ, ພໍ່ກໍບໍ່ສະບາຍໃສ່ເນາະ, ແຕ່ກໍເຮັດແນວໃດ, ຄວາມເຈັບຄວາມເປັນ ຄວາມເຈັບຄວາມໄຂ້ ບໍ່ມີໃຜຢາກເປັນເນາະ. ຈັ່ງໃດເຮັດແນວໃດກໍໄດ້ສູ້ຄືເກົ່າ. ອັນນີ້ເຮົາກໍມາຮອດຂັ້ນນີ້ແລ້ວທຸກຄົນເນາະ, ຢາເຮົາກໍໄດ້ກິນມາແລ້ວ ເກືອບໃກ້ຊິເບິດແລ້ວທຸກຄົນ. ຊິເອົາໃຫ້ເບິ່ງເນາະ. ເນາະ ຢາທີ່ເພິ່ນເອົາໃຫ້ນະ ສອງສາມຖົງເນາະ ສາມຖົງ ຖົງທີສີ່ເບິດໄປແລ້ວ ຍັງເຫຼືອສາມຖົງ. ເຮົາຈະພະຍາຍາມກິນໃຫ້ມັນເບິດເນາະ ກິນໃຫ້ມັນເບິດ ແລ້ວກະຖ້າວ່າອາການດີຂຶ້ນ ໄປເລື້ອຍໆເນາະ. ເຮົາກະກິນຢານີ້ໝົດແລ້ວ ຍັງໄປເຊັກເບິ່ງອີກເທື່ອໜຶ່ງວ່າມັນດີຄັກລະບໍ່ເນາະ. ຖ້າດີຄັກກະໂອເຄ ເຮົາກະຕັ້ງໃຈຫາເງິນຫາຄຳຕໍ່ ສຸຂະພາບເຂັ້ມແຂງແຂງແຮງ ແລ້ວກະລຸຍງານຫາເງິນຕໍ່ທຸກຄົນ ພໍໄດ້ເງິນໃຊ້ເນາະ. ບໍ່ວ່າຮັ່ງມີດອກ ພໍໄດ້ໃຊ້ໃນຄອບຄົວເຮົານີ້ລະທຸກຄົນເອີຍ. ເພາະເງິນຄຳທຸກມື້ນີ້ ມັນກໍເປັນສິ່ງສຳຄັນ ຖ້າບໍ່ມີເງິນກໍຄືຄົນບໍ່ມີປັນຍາໂລດໄດ໋ເນາະ. ຖ້າບໍ່ມີເງິນ ເຈົ້າກໍເຮັດຫຍັງກໍບໍ່ໄດ້ ໄປໃສກໍບໍ່ລອດທຸກຄົນເອີຍ. ທຸກມື້ນີ້ຕ້ອງຢູ່ໂດຍເງິນ ເງິນກໍເປັນສິ່ງສຳຄັນເນາະ. ອັນສອງມາກໍສຸຂະພາບກໍສຳຄັນ ສອງຢ່າງນີ້ຕ້ອງໄປໂດຍກັນ. ຖ້າວ່າມີເງິນ ສຸຂະພາບບໍ່ແຂງແຮງກໍບໍ່ມີຄວາມໝາຍທຸກຄົນເນາະ. ຖ້າວ່າສຸຂະພາບແຂງແຮງ ບໍ່ມີເງິນ ເຮົາຍັງຫາເງິນໄດ້ເນາະ ເຮົາຍັງສູ້ງານໄດ້. ຄລິບນີ້ກະ ເຮົາກໍຊິມາບອກໃຫ້ທຸກຄົນຟັງນຳສ່ຳນີ້ທຸກຄົນເນາະ ເພາະວ່າເຮົາຊິໄດ້ກິນຢາຕໍ່ໄປ ນັບແຕ່ມື້ອື່ນເປັນຕົ້ນໄປ. ມື້ອື່ນເປັນວັນທີ 20 ເນາະ ມື້ນີ້ເປັນວັນທີ 19 ເນາະ ຂອງເດືອນ 7 ເນາະ. ເຮົາໄດ້ກິນຢາເລີ່ມຕົ້ນຕັ້ງແຕ່ວັນທີ 14 ເດືອນ 7 ຈົນຮອດວັນທີ 19 ເດືອນ 7 ເນາະ ນັບມາກໍເປັນເວລາ 6 ວັນ. ຖືວ່າມີອາການດີຂຶ້ນຫຼາຍທຸກຄົນເນາະ. ຂອບໃຈເດີທຸກຄົນທີ່ວ່າຄອມເມັນ ທີ່ແຊັດມາຊີ້ທິດເຍືອງທາງ ແລ້ວກໍບອກວິທີຮັກສາ ບອກວິທີປິ່ນປົວ. ຄຳກອບຂອບໃຈຫຼາຍໆ ທີ່ເປັນຫ່ວງເປັນໃຍເນາະ ເພາະວ່າຖ້າຂ້ອຍບໍ່ມີສື່ໂຊຊຽວນີ້ ຂ້ອຍກະບໍ່ສາມາດຖາມຄົນທີ່ຮູ້ຈັກກວ່າຂ້ອຍໄດ້ເນາະ. ອັນນີ້ຂ້ອຍກະຂອບໃຈຫຼາຍໆ ທີ່ວ່າເຂົ້າມາຕິດຕາມ ຄອມເມັນໃຫ້ກຳລັງໃຈຂ້ອຍຕະຫຼອດມາເນາະ. ສຳລັບຄລິບນີ້ ຂ້ອຍກໍຂໍໂຕລາໄປກ່ອນທຸກຄົນ ພົບກັນໃນຄລິບໜ້າເນາະ. ທຸກຄົນຜູ້ໃດກຳລັງສູ້ວຽກສູ້ງານ ກະຂໍໃຫ້ສຸຂະພາບເຂັ້ມແຂງແຂງແຮງເດີທຸກຄົນເດີເນາະ. ໃຫ້ຮັກສາສຸຂະພາບແດ່ ແລ້ວກະພັກຜ່ອນໃຫ້ພຽງພໍ ແລະ ກິນອາຫານດີໆ ແລ້ວກະກິນເຂົ້າແຊບນອນຫຼັບທຸກຄົນ. ບາຍບາຍ ສະບາຍດີ.